ແຂວງຫຼວງພະບາງ ກວດພົບການລັກລອບຂຸດຄົ້ນຄຳຕົກຂ້ອນຢູ່ເມືອງປາກອູ ແລະ ເມືອງໂພນໄຊ, ກັກຕົວໄດ້ຫ້າຄົນ. ໂທລະພາບແຂວງຫຼວງພະບາງລາຍງານວ່າ ໃນວັນທີ 10 ຫາວັນທີ 11 ມິຖຸນາ 2026 ຄະນະຮັບຜິດຊອບ 169/ຈຂລບ ແຂວງຫຼວງພະບາງ ໄດ້ສົມທົບກັບອົງການປົກຄອງເມືອງໂພນໄຊ ແລະ ເມືອງປາກອູ ແຂວງຫຼວງພະບາງ ລົງກວດກາເກັບກຳຂໍ້ມູນການລັກລອບຂຸດຄົ້ນຄຳຕົກຂ້ອນ ຢູ່ຂອບເຂດບ້ານປາກວັງ ເມືອງໂພນໄຊ ແລະ ບ້ານຫາດຄໍ້ ເມືອງປາກອູ ແຂວງຫຼວງພະບາງ. ຈຸດທີໜຶ່ງ ຢູ່ບ້ານປາກວັງ ເມືອງໂພນໄຊ ຜ່ານການລົງກວດກາ ພົບລົດຈົກຫົກຄັນ, ຕະແກງສອງອັນ, ຜ້າພົມ 15 ຜືນ ແລະ ອຸປະກອນທີ່ນຳໃຊ້ເຂົ້າໃນການຂຸດຄົ້ນຈຳນວນໜຶ່ງ. ສ່ວນກຳມະກອນແມ່ນໄດ້ເອົາຕົວຫຼົບໜີເຂົ້າປ່າ, ຈຶ່ງບໍ່ສາມາດຮູ້ໄດ້ວ່າແມ່ນບໍລິສັດໃດ. ຕໍ່ຈຸດດັ່ງກ່າວນີ້ ແມ່ນທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງພະບາງ ໄດ້ເຂົ້າໄປກວດກາສ້າງບົດບັນທຶກ ຍຶດ ແລະ ອາຍັດຊັບສິນ ພ້ອມທັງກັກຕົວຄົນຫວຽດນາມຈຳນວນສອງຄົນກ່ອນໜ້ານີ້ແລ້ວ ແຕ່ວັນທີ 10 ມິຖຸນາ 2026. ຈຸດທີສອງ ຢູ່ບ້ານຫາດຄໍ້ ເມືອງປາກອູ ຜ່ານການກວດກາເກັບກຳຂໍ້ມູນຕົວຈິງ ອອກຊື່ບໍລິສັດ LVD ຂຸດຄົ້ນວັດສະດຸກໍ່ສ້າງຫີນແຮ່ຊາຍ ພົບລົດຈົກສີ່ຄັນ, ຕະແກງສອງອັນ, ຜ້າພົມ 25 ຜືນ ແລະ ອຸປະກອນທີ່ນຳໃຊ້ເຂົ້າໃນການຂຸດຄົ້ນຈຳນວນໜຶ່ງ, ກັກຕົວຄົນລາວສອງຄົນ ແລະ ຄົນສັນຊາດຈີນສາມຄົນຄື ໜຶ່ງ ນາງ ຈີເຮີ ອາຍຸ 41 ປີ ອາຊີບກຳມະກອນ, ປັດຈຸບັນຢູ່ບ້ານຫົວນາ ເມືອງນ້ຳບາກ ແຂວງຫຼວງພະບາງ ເປັນນາຍແປພາສາ. ສອງ ທ້າວຂຽວ ອາຍຸ 39 ປີ ອາຊີບກຳມະກອນ, ປັດຈຸບັນຢູ່ບ້ານສີເມືອງງາມ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ເປັນນາຍແປພາສາ. ສາມ ທ້າວຢາງໂປ ອາຍຸ 40 ປີ ເປັນຄົນສັນຊາດຈີນ, ພັກເຊົາຢູ່ບ້ານຫາດຄໍ້ ເມືອງປາກອູ ແຂວງຫຼວງພະບາງ. ສີ່ ທ້າວຢຽງຢາງ ອາຍຸ 40 ປີ ເປັນຄົນສັນຊາດຈີນ, ພັກເຊົາຢູ່ບ້ານຫາດຄໍ້ ເມືອງປາກອູ ແຂວງຫຼວງພະບາງ. ຫ້າ ທ້າວຊູເຮີ ອາຍຸ 40 ປີ ເປັນຄົນສັນຊາດຈີນ, ພັກເຊົາຢູ່ບ້ານຫາດຄໍ້ ເມືອງປາກອູ ແຂວງຫຼວງພະບາງ. ຜ່ານການລົງກວດກາເກັບກຳຂໍ້ມູນຂອງຄະນະຮັບຜິດຊອບ 169/ຈຂລບ ແຂວງຫຼວງພະບາງ ເຫັນວ່າ ເປັນການລັກລອບຂຸດຄົ້ນຊັບພະຍາກອນແຮ່ທາດໂດຍບໍ່ມີໃບອະນຸຍາດຈາກພາກສ່ວນທີ່ກ່ຽວຂ້ອງ, ບໍ່ຖືກຕ້ອງຕາມກົດໝາຍ ແລະ ຂັດຕໍ່ຄຳສັ່ງຂອງທ່ານນາຍົກລັດຖະມົນຕີສະບັບເລກທີ 06/ນຍ ລົງວັນທີ 7 ມີນາ 2025 ແລະ ສະບັບເລກທີ 46/ນຍ ລົງວັນທີ 13 ເມສາ 2026. ປັດຈຸບັນ, ພວກກ່ຽວທີ່ກະທຳຜິດທັງຫ້າຄົນແມ່ນຢູ່ໃນການສອບສວນຂອງເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງຫຼວງພະບາງ.